ສະບາຍດີເນາະ ສະບາຍດີທຸກຄົນເນາະ. ມື້ນີ້ໄດ້ມາຖ່າຍໜັງຢູ່ທີ່ດົງຄຳຊ້າງເນາະ. ມີແຕ່ມືກ້ອງທັງນັ້ນເນາະ ນີ້ມືກ້ອງ. ພໍລະ ພໍລະ ຈະອອກລົດ ຈະອອກເລີຍ. ນີ້ ແລ້ວຂ້ອຍນັ່ງຢູ່ຕູບຫັ້ນ ໄອ້ ກຳລັງມາຖ່າຍໜັງນຳນີ້ເນາະ. ອັນໜຶ່ງຄັບ ຄົນງານ ນີ້ແມ່ນພະເອກເນາະ. ໂອ້ຍ ໜ້າດຳເລີຍພະເອກ. ເຮັດຫຍັງເປັນແດ່? ມັນເປັນນຳກ້ອງບໍ່? ນີ້ຜູ້ກຳກັບເນາະ. ອີ່ຫຍັງກໍເປັນເອງ ໂບກເປັນອີ່ຫຍັງຊີ້ ແລ້ວເຮົາກໍເອີ້ນ ໂບກກໍເປັນ. ເຮົາກໍເອີ້ນໃສ່ຕົ້ນ ຕົ້ນ ຝາກອັນສອນຄົນໄວ້ເດີ. ໃຫ້ຂ້ອຍເຂົ້າມາກ່ອນ. ມຶງກຳລັງຊວນຢູ່ນີ້ ກະບອກສາຍໄວເດີ ໄວເດ້. ເອົ້າ ອັນນີ້ມືກ້ອງອັນສະໝັກຫຼິ້ນເນາະ. ຊວນ ຊວນ ໃຫ້ລາວເຮັດໂລດນະ ອັນນັ້ນນະ. ເຮັດໂລດນະ ເຮັດຊວນ ຊວນເດ້ ຊວນເລີຍ ບໍ່ ໃຫ້ເພິ່ນເຮັດໂລດນະ ອັນນັ້ນນະ. ເຮັດໂລດ ອັນນີ້ບໍ່ເປັນຫຍັງດອກ ອ້າຍເຮັດໂລດ. ເຂົາໄປບອກເພິ່ນເຮັດ ໃຫ້ເພິ່ນເຮັດໂລດ. ສະບາຍດີເນາະ ດຽວນີ້ກຳລັງມາຖ່າຍຕອນສາກຕໍ່ໄປເນາະ ທີ່ພະເອກກຳລັງອົກຫັກ. ເປັນຈັ່ງໃດ? ເປັນຫຍັງຄືມາເຮັດໜັງແບບນີ້? ໜັງແບບນີ້ຄືມັນເຂົ້າກັບຊີວິດຂອງພະເອກແດ່ຈັກໜ່ອຍ ກໍເລີຍແບບ acting ດີ ກໍຢາກເຮັດແບບລັກສະນະແບບເຮັດເພື່ອຄວາມສະໜຸກສະໜານຊື່ໆ ບໍ່ແມ່ນສະທ້ອນແບບເຖິງອີ່ຫຍັງດອກເນາະ. ເອົາຄວາມຈິງເຮັດຫຼິ້ນ ຄືເອົາຄວາມຈິງມາເຮັດຫຼິ້ນບໍ? ຖ້າເປັນໜັງແບບອື່ນຊີ້ນະ ໜັງມັນກໍມີຫຼາຍແບບເນາະ ໃຫ້ຄວາມສະໜຸກສະໜານ ແລ້ວກໍໜັງສະທ້ອນສັງຄົມບໍ ອີ່ຫຍັງຊີ້ນະ. ແຕ່ວ່າແນວແບບສະທ້ອນສັງຄົມເຂົາຈະບໍ່ຫຼິ້ນເນາະ ເຂົາຈະຫຼິ້ນແຕ່ແນວທີ່ແບບສະໜຸກສະໜານ ຄົນເບິ່ງແລ້ວຫົວເລາະໄດ້ຫັ້ນນະເນາະ. ແບບນີ້ ເຮົາເຮັດໄປຈັກເລື່ອງແລ້ວ? ກຳລັງຈະຖ່າຍສາກພະເອກອົກຫັກເນາະ ພະເອກຕົກຂີ້ຕົມ. ເອົ້າ ນອນລົງ ນອນ ບອກເດີ ມັນເກີດອີ່ຫຍັງຂຶ້ນຊີ້ເດີ. ລູກຢ້ານເປື້ອນແມ່ເອີຍ. ດຽວແມ່ ພ້ອມກັນແມ່ ນອນເວີຍ. ເຮັດແນວໃດກ່ອນວະ? ອາບນ້ຳເລີຍ. ບໍ່ມີບົດລະ. ບໍ່ ຄັນນອນເລື່ອລົງ ນີ້ ຂີ້ຕົມຫາແມ່ ຂີ້ຕົມບໍ່ຫາເປື້ອນຫາຍ. ບໍ່ ເລື່ອລົງອັນນີ້ນະ ແລ້ວກໍທາເປື້ອນໆເລີຍ. ເປື້ອນໆແລ້ວນະ. ເອົາ ໜຶ່ງ ສອງ ໂດດແລ້ວ. ເລື່ອເລີຍ. ນັ້ນແຫຼະ ເອົາໃສ່ເສື້ອ ໃສ່ແຂນໄດ້ໄໝ? ບໍ່ ມຶງ ນອນມາເລື່ອນີ້ເລີຍ ເລື່ອມາເລີຍ. Acting ດີ ຕົບຫົວ ຕົບຫົວ. ນີ້ແຫຼະ. ຢ່າຫົວ. ນອນ ນອນ. ສະບາຍດີເນາະທຸກຄົນເນາະ ຕອນນີ້ຖ່າຍ MV ແລ້ວລະເນາະ ຊິໄດ້ອັນກັບເຮືອນກ່ອນເນາະ. ໂປດຕິດຕາມໄວ້ເນາະ ທາງຊ່ອງ Happy Studio ເນາະ. ຝາກກົດໄລ Subscribe ແດ່ ກົດໄລ ກົດແຊ. ຂອບໃຈທຸກຄົນເດີທີ່ກົດໄລ ກົດແຊ ແລະ Subscribe. ເຈີກັນໃນຕອນໜ້າ.